ວນັ້ນແນວນີ້ ເຮົາດີໃຈນຳລາວອີກ. ມີແຕ່ວ່າຊິໃຫ້ນ້ອງບຸນຕານີ້ ເຂົ້າສານ 50 ໂລນີ້ ແບກໄດ້ບໍ່? ຮອດເລີຍ ໃຈດຳເດ້ບໍ່ຈິດຕິ. ມາ ມື້ນີ້ເບິ່ງເຄື່ອງເບິ່ງຂອງນຳກັນ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ລຸກເລີຍ. ກວກເລີຍເນາະ ຂາດກວກ. ມາ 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 ພີ່ນ້ອງເອີຍ ຖືວ່າຈັດໜັກຈັດເຕັມ ບ່າວສາລີ ຫຼາຍເຕີບ. ລັອກ ລັອກ ລັອກ. ໃຫ້ຜູ້ສາວນ້ອຍຂຶ້ນບັດນີ້ ພີ່ນ້ອງເອີຍເນາະ. ດຽວພີ່ດຽວຍົກເຂົ້າສານບໍ່ໄດ້ເນາະ ຄືຊື່ນະນ້ອງບຸນຕາ. ຢູ່ນຳພໍ່ນຳແມ່ ຈະວ່າແບກເອົາ ແບກເອົາ ບໍ່ຈັກເຂົ້າເປືອກເນາະ. ເຂົ້າເປືອກ ຮະ ແມ່ນຫວາ? ນີ້ບໍ່? ອໍ ໂຕ ເຮືອນມັນເກົ່າແກ່ເດ້ ເກົ່າເດ້ເນາະ. ເອົາແຫຼະ ເຮົາຊິເອົາຢູ່ບໍ່ເຮີ້ຍນີ້? ນ້ອງບຸນຕາ ຂັບເດີ. ໄປ ເອົາຂຶ້ນກ່ອນເຈົ້ານະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໜັກແທ້ນີ້ເນາະ. ບໍ່ຈິດກໍຍົກຂຶ້ນສູງໆ ເອົາບໍ່ຈິດ ແບກຂຶ້ນງ່າຍກວ່າຈັກ. ສຸກກ່ອນ ສຸກກ່ອນນະ. ໄດ້ຢູ່. ອໍ ເຕີ ສຸດຍອດ ຊົ່ວໂມງຫງາຍຫຼັງເລີຍ. ສຽງບໍ່ຈິດດັງຢູ່ແລ້ວ ບັດໃສ່ໄມແຮງຄັກເນາະ. ນ້ອງບຸນຕາຈັກແນວໃດແຫຼະ ເວົ້າດັງໆ ແດ່ເດີ. ນີ້ເດີ ມີໝໍ້ໃໝ່ປ້າເອີຍ ແລ້ວກໍບ່ວງເດ້ນີ້. ຕາ ສະເພາະເພິ່ນຈັ່ງເວົ້າວ່າຂອງໃໝ່ນີ້ດີເບິດເນາະ. ຂອງເກົ່າກໍດີຄືກັນແຫຼະ ແມ່ນບໍ່? ບໍ່ແພ້ໃໝ່ບໍ່? ເອົາຟັງຄວາມຊັ້ນ ເຫັນອີຫຼ້ານຳແດ່ຜູ້ນ້ອຍນັ້ນນະເດີ. ແລ້ວກໍເອົາໃສ່ໃຫ້ເນາະ ຫຼືວ່າຊື້ມາອັນດຽວເນາະ. ແຕ່ວ່າກະນັ້ນກໍໄດ້. ເອົາ ອັນນີ້ຄືຂອງອີຫຼ້າ ຖືເມືອໄດ້ຢູ່ບໍ່? ໄດ້. ບໍ່ໜັກນະ ບໍ່ຈິດກະໂພດເນາະ. ຍອມແຫຼະບັດນີ້ເນາະ ຈະໄປເປັນລູກໃພ້ໃຜໄດ້ ຍໍສ່ຳນີ້ບໍ່ໄດ້ເດີ. ຫຼັງຈາກວ່າຊື້ເຄື່ອງຊື້ຂອງແລ້ວກະໃຫ້ປ້າເດີ ປ້າເດີ 100,000. ໂອເຄ ປ້າເດີ ໜູມື ເອົາປ້າເອີຍ ເອົາຂອງຜູ້ໃຫຍ່ເພິ່ນເດີ. ຂອບໃຈ. ສ່ວນອັນນີ້ເປັນຂອງນ້ອງບຸນຕາ. ໄດ້ຫຼາຍເນາະ. ຫັ້ນກະແຮງດີ ແຮງຫຼາຍແຮງດີແລ້ວບະ. ກໍແມ່ນ. ໂອເຄ ນ້ອງເອີຍ ທຸກຄົນເຮົາ ຂອບຄຸນ ຂອບຄຸນເພິ່ນແດ່. ຂອບໃຈຫຼາຍໆ. ເດີ ຂອບໃຈຫຼາຍໆ ຢູ່ດີມີແຮງ. ຄ່າສວນມາຊິ. ແມ່ນ. ແລ້ວກະຮອດໃສເຮົາ ພຸ້ນເດ້ ເຫັນບໍ່? ຮອດຮົ້ວພຸ້ນເດ້ພີ່ນ້ອງ. ແມ່ນເນາະ ຮອດຮົ້ວ. ເປັນສວນເດີພີ່ນ້ອງ ແປັບໜຶ່ງເດີ. ແຕ່ພຸ້ນນະບໍ່ແມ່ນເນາະ. ບໍ່ແມ່ນ. ອັນນັ້ນເປັນເຂົາ. ມັນກໍຍັງຕ້ອງໄດ້ມ້າງຄືເກົ່າເນາະນ້ອງເນາະ. ແມ່ນ. ແຕ່ວ່າຍັງຕ້ອງໄດ້ມ້າງຄືເກົ່າ ຄັນວ່າຊິເຮັດກະຕ໊ອບລົງມານອນຢູ່ລຸ່ມຫັ້ນນະເນາະ. ພີ່ນ້ອງເອີຍ ເປີດພາບມາອີກບາດນີ້ເດີພີ່ນ້ອງເດີ. ທາງບໍ່ຈິດກະຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທັງຝັ່ງລາວຝັ່ງໄທ ທັງຕ່າງປະເທດ ພົບພໍ້ກັບບໍ່ຈິດຄືເກົ່າເຊັ່ນເດີມເດີພີ່ນ້ອງເດີ. ຂໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍເນາະ ໃນຊ່ອງທາງຂອງທາງບໍ່ຈິດ. ມື້ນີ້ກະເດີນທາງເຂົ້າມາ ອັນນ່າ ໝູ່ບ້ານໂຄກກອງບໍ່ພີ່ນ້ອງເນາະ. ບໍ່ຈິດກໍບໍ່ຢາກຈື່ປານໃດເດີພີ່ນ້ອງເດີເນາະ ບໍ່ເຄີຍມາແດ່. ພໍດີມື້ນີ້ພີ່ນ້ອງເນາະ ທາງບໍ່ຈິດກໍເປັນຄັ້ງທີສອງທີ່ໄດ້ເດີນທາງເຂົ້າມາພີ້ແຫຼະ ອັນນ່າ ມີທາງຜູ້ຫຼັກຜູ້ໃຫຍ່ເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ ເພິ່ນໄດ້ ອັນນ່າ ເຫັນຄລິບ ເນາະ ຂອງທາງເຮືອນຂອງທາງປ້ານີ້ແຫຼະ ໂຊມເບິດແລ້ວວ່າຊັ້ນ ແລ້ວກະເຫັນ ແລ້ວກະຄຶດກະບາບເນາະ ຫຼືວ່າຄຶດຢາກຊ່ອຍຫັ້ນແຫຼະ. ນີ້ແຫຼະນ້ຳຈິດນ້ຳໃຈຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ເພິ່ນກະຮັກແພງແບ່ງປັນ ຫຼືວ່າຊ່ວຍເຫຼືອເບື້ອງຕົ້ນໄປກ່ອນ. ຊ່ວງນີ້ກະຖືວ່າໄດ້ມອບໝາຍງານເນາະ ພີ່ນ້ອງເນາະ ໃຫ້ກັບທາງບ່າວຈິດນີ້ແຫຼະ ເປັນສະພານບຸນໃຫ້. ບ່າວຈິດຈຶ່ງວ່າສາທຸ ນົບມືຂຶ້ນເນີຫົວ ຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຫຼາຍໆ ທີ່ມອບການມອບງານໃຫ້ກັບທາງບ່າວຈິດ ເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີເນາະ ທາງຜູ້ຫຼັກຜູ້ໃຫຍ່ເດີເນາະ ລ່ຳໆລວຍໆຂຶ້ນກວ່າເກົ່າ. ສິ່ງທີ່ສຳຄັນກໍຄືພະຍາດໂລຄາຫັ້ນແຫຼະເນາະ ຢ່າມາໃກ້ ຢ່າມາບຽດບຽນ. ອັນນີ້ແຫຼະຄືສຳຄັນທີ່ສຸດເນາະ. ສາທຸ ສາທຸ. ຖືວ່າເປັນເຂົ້າຂອງຫຼາຍສິ່ງຫຼາຍແນວ ພີ່ນ້ອງເນາະ. ມື້ນີ້ກໍໄດ້ຖືວ່າຈັດໜັກຈັດເຕັມເນາະ ໃຫ້ກັບທາງແມ່ປ້າເພິ່ນ. ນັ້ນແຫຼະ ທາງບ່າວຈິດຈຶ່ງວ່າ ໂອ້ ນີ້ແຫຼະບຸນວາສະໜາເພິ່ນເດີ ພີ່ນ້ອງເດີເນາະ. ບ່າວຈິດກໍດີໃຈຫຼາຍ ຖືວ່າທາງແມ່ປ້າລາວນີ້ກໍຖືວ່າມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ. ມີແຕ່ວ່າໃນເລື່ອງຈັ່ງໃດຈັ່ງໃດກໍລໍຕິດຕາມຮັບຊົມເບິ່ງໄປນຳກັນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ໄປຕິດຕາມຮັບຊົມເບິ່ງໄປນຳກັນເດີ. ໂດຍ ພີ່ນ້ອງເອີຍ ພຸ້ນ ທາງລູກຊາຍລາວ ແມ່ນແດ່ເນາະ. ສະບາຍດີເດີ ສະບາຍດີ. ມາຢ້ຽມທາງເຖົ້າແມ່ບໍ່? ດຽວຊິກັບມື້ນີ້ບໍ່? ມື້ອື່ນບໍ່? ອໍ ລຸງຢູ່ໃສກໍ? ຢູ່ສະຫວັນ. ໂອ້ ຢູ່ສະຫວັນ. ມື້ນີ້ທາງຜູ້ໃຫຍ່ເພິ່ນເຫັນທາງບ່າວຈິດນີ້ມາມື້ນັ້ນ ເພິ່ນກໍເລີຍວ່າຢາກຊ່ອຍທາງເຖົ້າແມ່ເພິ່ນວ່າຊັ້ນນະນະ. ໂດຍ ໂດຍ. ມີຫຼາຍແນວຢູ່ເດ້ ມາຂົນນຳກັນເດີມື້ນີ້ເດີ. ແປັບໜຶ່ງຊະພີ່ນ້ອງເນາະ ດຽວເຂົ້າມາຫາກັບທາງນ້ອງບຸນຕາ. ຖືວ່ານ້ອງບຸນຕາເພິ່ນແນະນຳ ເພິ່ນວ່າ ໂອ້ຍ ຢາກຊ່ອຍປ້າວ່າຊັ້ນຫັ້ນນະ. ຢາກໃຫ້ປ້າເພິ່ນໄດ້ຮັບຄວາມຊ່ວຍເຫຼືອຈາກທາງຜູ້ຫຼັກຜູ້ໃຫຍ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ທັງບ່າວສາລີ ບ່າວແສນ ແລ້ວກະນ້ອງບຸນຕາ ສະບາຍດີຄືເກົ່າເຊັ່ນເດີມ. ເຮົາພໍ້ກັນເປັນຄັ້ງທີເທົ່າໃດແລ້ວ? ຄັ້ງທີສອງ. ຄັ້ງທີສອງເນາະ. ດີໃຈຢູ່ບໍ່ນີ້? ກັບ ດີໃຈ ຢູ່ເນາະ. ມັນຢາກ ຢ້ານເນາະ ຢ້ານບໍ່ໄດ້ມາ ຢ້ານບໍ່ໄດ້ເຫັນອີກເນາະ. ສະບາຍດີເດີ ສະບາຍດີ. ມາພີ້ກໍໄດ້ມາ. ນີ້ແຫຼະຈັ່ງວ່າ ຖືວ່າບຸນວາສະໜານຳພາໃຫ້ເບິດທຸກຄົນນີ້ແຫຼະ ທີມງານນີ້ແຫຼະເນາະ ມາພໍ້ກັນ. ເວົ້າໄງກໍມີບຸນຮ່ວມກັນເນາະ. ມີບຸນຮ່ວມກັນ. ຖືວ່າຈັດໜັກຈັດເຕັມຢູ່ມື້ນີ້ກໍໄດ້. ບໍ່ຈິດ ອັນເຈົ້າຫຍັບໄປທາງນັ້ນເຖາະ. ທີ່ບໍ່? ໂອເຄ ຂໍອະນຸຍາດນັ່ງນຳນີ້ເດີ. ໂອເຄ ເນາະ ມັນຢູ່ນອກເດນນະ. ລາວເຮັດຫຍັງກັບແມ່ກັບປ້າ? ນັ້ນກໍມາເຮັດບໍ່? ເຮັດ ເຮັດຫຍັງນ້ອງ ອັນນ່າ? ມາຫາເຫັດບໍ່? ຫາເຫັດ. ອ້າວ ຢູ່ທາງບ້ານເຮົາເຂົາເຈົ້າເຮັດຫຍັງ ເຮັດຫຍັງ? ເຮັດເພາະ ເຮັດດິນ. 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 ມັນບໍ່ຄ່ອຍຫຼາຍເນາະ. ແລ້ງຫຼາຍມື້ແລ້ວບໍ່ຢູ່ທາງບ້ານ? ຮະ? ຝົນບໍ່ໄດ້ຕົກຫຼາຍມື້. ຫຼາຍມື້ແລ້ວນະ. ຕົກກໍຕົກໄວ້. ອັນນ່າ ເຈົ້າເປັນລູກຊາຍຄົນທີເທົ່າໃດນີ້? ຄົນກົກ. ຄົນກົກ. ແຕ່ລະໄປສ້າງຄອບສ້າງຄົວຢູ່ສະຫວັນ. ແມ່ນ. ໂອ້ ຫຼາຍປີແລ້ວບໍ່ ໄປສ້າງຄອບສ້າງຄົວ? ຫຼາຍແລ້ວ. ຫຼາຍແລ້ວ. ເຫັນແບບນີ້ກໍຢາກຊ່ອຍຢູ່ ແຕ່ເຮົາກໍບໍ່ມີເນາະ. ແມ່ນ. ບໍ່ຕິບໍ່ວ່າ ພີ່ນ້ອງເອີຍ. ຖືວ່າມາຢ້ຽມນຳເນາະ ແມ່ນບໍ່? ມາຢ້ຽມນຳລູກຊາຍ ພີ່ນ້ອງເອີຍເນາະ. ແຕ່ວ່າເຮັດຈັ່ງໃດຊັ້ນ ບືນພໍໃຜພໍລາວ ຄອບຄົວໃຜລາວ ກໍຍັງໂຊກດີທີ່ວ່າລາວມີທີ່ມີທາງແຫຼະ ຍັງຢູ່ບ້ານເຈົ້າຂອງຫັ້ນນະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍມາຢ້ຽມມາຢາມລາວເລື້ອຍໆແດ່ເດີເນາະ. ບໍ່ຕ້ອງບອກກໍໄດ້ ບໍ່ຈິດ ວ່າຊັ້ນເດ້ເນາະ. ເອົາ ບໍ່ເປັນຫຍັງ ເປັນທຳມະດາ. ເປັນທຳມະດາ. ມີແຕ່ວ່າມື້ນີ້ເຮົາດີໃຈນຳເພິ່ນເດີ ມື້ນີ້ເດີ. ດີໃຈ ບໍ່ໄດ້ວ່າແນວນັ້ນແນວນີ້ ເຮົາດີໃຈນຳລາວອີກ. ມີແຕ່ວ່າຊິໃຫ້ນ້ອງບຸນຕານີ້ ເຂົ້າສານ 50 ໂລນີ້ ແບກໄດ້ບໍ່? ຮອດແຫຼະ ໃຈດຳເດ້ ບໍ່ຈິດຕິ. ໄດ້ກໍໄດ້. ມາ ມື້ນີ້ເບິ່ງເຄື່ອງເບິ່ງຂອງນຳກັນ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ລຸກເລີຍ. ກວກເວີຍເນາະ ຂາດກວກ. ມາ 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 ພີ່ນ້ອງເອີຍ. ຖືວ່າຈັດໜັກຈັດເຕັມ ບ່າວສາລີ ຫຼາຍເຕີບ. ລັອກ ລັອກ ລັອກ. ບໍ່ມີລໍ້ບໍ່ນ້ອງ? ລໍ້ບໍ່ມີເນາະ. ຄົນເອົາໄກແທ້ບໍ່? ນີ້ ບໍ່ໄດ້ໄກດອກ. ຫິ້ວເອົາຜູ້ນີ້ຜູ້ໜ້ອຍຫັ້ນນະ ໄດ້ຢູ່ດອກ ຫຼາຍຄົນຢູ່ ຫຼາຍຄົນຢູ່. ເປັນຫຍັງດອກ ມັນມີຫຼາຍລໍ້ຢູ່ເດ້ນີ້. ເດ້ໆໆ ນີ້ ເອົາ ເອົາບໍ່? ມາ ເຮົາ ນ້ອງບຸນຕາ ອອກເຫື່ອອອກແຮງນຳກັນ ມາ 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 ມາ. ອັນ ຊື່ແນວໃດກໍເຈົ້ານະ? ຊື່ຄ້ອຍ. ຄ້ອຍບໍ່? ອໍ ຂໍອະນຸຍາດເອີ້ນອ້າຍໄດ້ບໍ່? ໄດ້ ໄດ້. ອ້າຍຄ້ອຍເນາະ. ມາ ມາ ເຮົາກຽມພ້ອມ ຂຶ້ນເລີຍກໍໄດ້. ເອົາ ຮຶບ ໃຫ້ຜູ້ສາວນ້ອຍຂຶ້ນບັດນີ້ ພີ່ນ້ອງເອີຍເນາະ. ດຽວພີ່ດຽວຍົກເຂົ້າສານບໍ່ໄດ້ເນາະ. ຄືຊີ້ນະ ນ້ອງບຸນຕາ ຢູ່ນຳພໍ່ນຳແມ່ ຈະວ່າແບກເອົາ ແບກເອົາ ໄປຈັກເຂົ້າເປືອກເນາະ. ເຂົ້າເປືອກ ຮະ ແມ່ນຫວາ? ບໍ່ ເອົາ ມາ ຂົນໄປເລີຍກໍໄດ້ ຂົນໄປເລີຍ ຂົນໄປ ຂຶ້ນໄປເທິງເຮືອນລາວກໍໄດ້ ຂຶ້ນໄປເທິງເຮືອນເລີຍ. ມາ ລາວໂລດເນາະ ລາວຍັງບໍ່ທັນໄດ້ຮູ້ຫຍັງເລີຍ. ເປັນເຊີໄພນະເນາະ. ເອົາແລ້ວເນາະ ເອົາເຂົ້າໄປເດີ ເອົາເດີ ໄດ້ເຮັດແລ້ວພີ່ນ້ອງ ລືມເລີຍ ບໍ່ຈິດກໍໄດ້ ຊິຖ່າຍໃໝ່ບໍ່ຊັ້ນ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາແບບອັນນີ້ເລີຍເນາະ. ເຊີໄພເດ້ ມາເປັນເຊີໄພແລ້ວນະ. ພໍແລ້ວ ພໍແລ້ວ ເຂົາເຈົ້າເຂົ້າໄວ້ ເອົາ ເອົາຕາມຫຼັງ. ໄປ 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 ມັນລົງມາເຈົ້ານະ ໂຕນັ້ນນະ. ເອົາໂຕນັ້ນຄື ອັນນີ້ນີ້ເຈົ້ານີ້ ຖ້ວຍເດ້ ແມ່ນບໍ່? ແລ້ວຈັ່ງມາເອົາ ແລ້ວຈັ່ງມາເອົາ ແລ້ວຈັ່ງມາເອົາ. ເອົາໄມ້ເກັບອີກໜຶ່ງ ໃຫ້ຂ້ອຍຊິຫິ້ວກໍໄດ້ ນ້ຳໄດ້ ບໍ່ຈິດ. ເອົານີ້ຈ້ະນະ. ເອົາໄປຊິ ມາ ມາເອົາ. ໄດ້ຢູ່ ໄດ້ຢູ່. ໄປ ກິນກັບເອົາ. ໄປ ເຮີ້ຍ ບໍ່ຈິດນະ. ຈະ ຈະເລີຍນະ. ນີ້ບໍ່? ອໍ ໂຕ ເຮືອນມັນເກົ່າແກ່ເດ້ ເກົ່າເດ້ເນາະ. ໂທ້ ເປັນອັນນີ້ເນາະ. ເປັນຈັກເສົານີ້ເຮີ້ຍ. ປ້າ ເອົາຢູ່ບໍ່ນີ້? ໂອ້ ຄະແນນມາຫຼາຍ. ເອົາ ນ້ອງບຸນຕາ. ຍື່ນເອົາກໍໄດ້ ຍື່ນເອົາ. ມາ ບໍ່ແຊນ ໜັກບໍ່? ບໍ່ໜັກປານໃດ ບໍ່ແຊນນະ. ມີຫຼາຍກວ່ານີ້ກໍຍັງເອົາ ຍັງຂົນເບິດມື້ນີ້ເນາະ. ເອົາບໍ່ແຊນ ສຸດຍອດ. ແລ້ວເຮົາຈຶ່ງອະທິບາຍພີ່ນ້ອງເນາະ. ເດີ ຂ່າວດີແນວນີ້ນະ. ເຮືອນລາວ ເຮືອນ ຊົງນັ້ນເນາະ. ລຸ້ນເອົາໄມ້ ລຸ້ນເອົາໄມ້ເຮັດຫຼັງຄາແຕ່ກີ້ ລຸ້ນແຕ່ກີ້ພຸ້ນເດ້. ເມືອງອາດສະພອນເນາະ. ບ້ານດອນກອງເດ້ ບໍ່ແມ່ນໂຄກກອງເນາະ. ດອນກອງ ບ້ານດອນກອງ ເມືອງອາດສະພັງທອງ ເມືອງອາດສະພອນ. ໄປ ໄປ ຢູ່ເຂົ້າສານ. ໄປ ເອົາ ບໍ່ແຊນຖືນ້ຳເດີ ດຽວບໍ່ຈິດຊິແບບອອກເຮືອພະລັງ. ໂຊກ້າມບໍ່? ຕ້ອງແບກເອົາເລີຍ. ວ່າຊິກແບກໃສ່ຫົວນະ ວ່າຈິດນະ. ແບກໄດ້ວ່ານີ້ເດ້ ເອົານີ້ເນາະ ເອົານີ້. ຄິດວ່າຢາກເທ່ບໍ່? ເອົາສອງໃຈແບກດຽວ. ໂອ້ ເນາະ. ບໍ່ແຊນ ເຈົ້າຊາບເຈົ້າຢູ່ພຸ້ນ ເຈົ້າໄດ້ໄປຄືເກົ່າ. ບໍ່ແຊນ. ໂອ້ ລາວມີລໍ້ຢູ່ເວີຍ. ມີເຂົ້າພີ່ນ້ອງເອີຍເນາະ ມີເຂົ້າ 10 ໂລ ຈັດໜັກຈັດເຕັມ. ເອົາແຫຼະ ເຮົາຊິເອົາຢູ່ບໍ່ເຮີ້ຍນີ້? ນ້ອງບຸນຕາ ຂັບເດີ. ໄປ. ກ່ອນບໍ່ແຊນເລີຍ ເຮົາຫາມເນາະ ຫາມ ຫາມ. ດຽວ ເຈົ້າຂຶ້ນກ່ອນບໍ່? ເອົາຂຶ້ນກ່ອນເຈົ້ານະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໜັກແທ້ນີ້ເນາະ. ບໍ່ຈິດກໍຍົກຂຶ້ນສູງໆ ເອົາບໍ່ຈິດ. ແບກຂຶ້ນງ່າຍກວ່າຈັກ. ຊຸກກ່ອນ ຊຸກກ່ອນນະ. ໄດ້ຢູ່. ອໍ ເຕີ ຊົ່ວໂມງຫງາຍຫຼັງເລີຍ. ໄປ ໄປ ໄປ. ຂຶ້ນມາ ປາໂທ້ ຂໍອະນຸຍາດເດີ ຂຶ້ນເຮືອນເດີ. ໂອເຄ ປາໂທ້ ເຕີບໜຶ່ງຢູ່. ຍັບເຂົ້າໄປໃນອີກກໍໄດ້ນ້ອງ ຢ້ານວ່າມັນແດດເດ້ຢູ່ນີ້. ເຮົານັ່ງຢູ່ນີ້ກໍໄດ້. ມາ ມາເບິ່ງ ຊິປັບໃຫ້ມາ ຊິຈັດແຈງໃຫ້ກ່ອນ. ມາ ຈັດແຈງໃຫ້ກ່ອນເດີພີ່ນ້ອງເດີ. ຕັ້ງໃຫ້ມຸມກ້ອງກ່ອນ. ຍັບໄປພຸ້ນອີກໄດ້ ວ່າຊິ ໝ່ອງສາດພຸ້ນໄດ໋ ມັນຈັ່ງບໍ່ນັ້ນປານໃດ. ນີ້ດຽວເຮົາຊິຈັດ ດຽວເຮົາຊິແນະນຳແຕ່ລະຢ່າງ. ຮ້ອນຢູ່ບໍ່? ອັນນີ້ພັດລົມຢູ່. ເຮັດໄປຊ່າງ ໂຍກາມາຕາລຸໄມ້ ລົງມື້ລົງວັດເລີຍ ຕົວມື້ອື່ນຜົວ. ເອີ ລົງວັດບໍ່? ເອີ ຕົວມື້ອື່ນຜົວ. ແນ່ນອນ ຂ້ອຍເຮົາເອົານະລູກຂ້ອຍ ໂອ້ ເອີ ຈະມາເລີຍໄດ້ຫວາ. ອ້າຍ ມື້ອື່ນຜົວ ມື້ນີ້ໄດ້ວ່າທຸກຫວາ. ເອີ ເປັນຫຍັງເອີຍ ສຸດຍອດ ຄຸມເອົາ. ສະບາຍດີເດີ ຊິໄດ້ເຮົາໄດ້ ເອີຍ ຈ້ຳ ພີ່ນ້ອງເອີຍ ຂໍອະນຸຍາດເດີເນາະ. ມັນຮ້ອນບໍ່? ຮ້ອນດີໄດ໋. ລຳນາໄດ້ບໍ່? ຢ້ານຫວາ. ເອົາ ປ້າເອີຍ ສະບາຍດີເດີ ສະບາຍດີ. ມານັ່ງໃກ້ໆນີ້ປ້າ. ນັ່ງນຳກັນໄດ້ກໍໄດ້ ໄດ້ ມາ ນັ່ງນຳກັນໄດ້. ຊິບໍ່ຖາມໄຖ່ຄືນດອກ ເພາະວ່າມືກ້ອງເຂົາເຈົ້າ ອັນນ່າ ແຊມຢູ່ແລ້ວເນາະ. ບໍ່ຕ້ອງຈັດກໍໄດ້ຫວາ. ແມ່ນ ດຽວມືກ້ອງຈັດການໃຫ້ຕາມຫຼັງຫວາ. ໄດ້ຢູ່ບໍ່ຊັ້ນນີ້ ພາບນີ້? ໄດ້ຢູ່ເນາະ. ຢາກຊິນັ້ນຢູ່ໜ້ອຍໜຶ່ງກໍໄດ້. ເອົາເຄື່ອງມານີ້ກໍໄດ້. ນີ້ບໍ່? ເອົາມາອີກ ມັນ ໄດ້ ໄດ້ ເອົານ້ອງເດັ່ນຢູ່. ດຽວ ແນະນຳ ໄດ້ເນາະ ໄດ້ ແນະນຳເນາະ ແລ້ວກໍຖ່າຍຮູບເນາະ. ແມ່ນ. ໃສ່ບໍ່ໄມເຮີ້ຍ? ບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້. ສຽງດັງຢູ່ບໍ່? ໃສ່ບໍ່? ຢ້ານວ່າໝໍບວຽກ ຢ້ານວ່າບໍ່ໄດ້ຍິນສຽງ. ຂໍຢືມໄມແດ່ຊະ ບ່າວສາລີ. ໂອເຄ ໄດ້ບໍ່? ໄດ້ແຫຼະເນາະ. ຮັລໂຫຼ ຮັລໂຫຼ ພີ່ນ້ອງເອີຍເນາະ. ທີແລ້ວຕັ້ງແຕ່ເຮັດຢູທູບມາ ບໍ່ເຄີຍໃຊ້ໄມຈັກເທື່ອ. ກະຊິຢືມໝູ່ແບບນີ້ແຫຼະພີ່ນ້ອງເອີຍ. ເອົ້າ ກະຄືວ່າໄດ້ໜໍ່ໄມ້ບໍ່? ຊິລົງຈັງຫັນມື້ອື່ນ. ລົງກໍບໍ່ໄດ້. ລົງກໍບໍ່ໄດ້. ເຮັດແນວໃດຊະບາດນີ້? ກິນ. ກິນບໍ່ບາດ? ອ້າວ ຫາມາກິນເນາະ. ເອີ ລາວຄືຫາໜໍ່ໄມ້ມາຖືກຈັງຫວະແທ້ຫວາ ກັບເຂົ້າໜຽວນີ້ເນາະ. ມື້ນີ້ກໍຖືວ່າດີໃຈຫຼາຍເດີມື້ນີ້ເດີ. ມີຜູ້ຫຼັກຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດ ຢູ່ທີ່ສະຫະລັດອາເມລິກາເນາະ. ເພິ່ນໄດ້ຝາກເງິນມາໃຫ້ບ່າວຈິດນີ້ເປັນສະພານບຸນໃຫ້ນະ ໃຫ້ບ່າວຈິດຈັດແຈງເນາະ. ຊື້ເຄື່ອງຊື້ຂອງມານີ້ແຫຼະ ຫຼາຍຢ່າງຢູ່ ດຽວຊິແນະນຳ. ກ່ອນອື່ນເນາະ ກ່ອນທີ່ເຮົາຈະແນະນຳ ດຽວເຮົາມາຖ່າຍຮູບກັນກ່ອນ ຈັກເລັກຈັກນ້ອຍເນາະ. ມາ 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 ເບິ່ງກ້ອງເດີປ້າເດີ. ດີດອກ ດີດອກ ດີ. ເອີ ຂ້ອຍຊື້ເງິນບໍ່ມີ. ດີໃຈຢູ່ບໍ່? ດີໃຈ. ເອີ ເຖິງເຮົາຊິບໍ່ໄດ້ ປ້າໄດ້ກໍດີໃຈເນາະ. ແມ່ນ. ຖືວ່າ ລາວກໍເຈີປ້າໄດ້ນັ້ນແຫຼະ ລາວຍັງໂທຫາໝູ່ນະ. ຖືວ່າ ມີບໍ່ນ້ອງເພິ່ນບໍ່ແນະນຳ? ແມ່ ຫຼານ ຫຼານ. ປ້າເພິ່ນມີບຸນວາສະໜາ ຄືມື້ນີ້ກໍຍ້ອນທາງນ້ອງບຸນຕາ ພີ່ນ້ອງເນາະ. ເພິ່ນໄດ້ນຳພາໝູ່ຄູ່ທີມງານມາ ອັນນ່າ ຫານີ້ແຫຼະ ຈຶ່ງວ່າໄດ້ພໍ້ເນາະ. ຈຶ່ງວ່າ ໂອ້ ທາງນ້ອງເພິ່ນກໍຢາກໃຫ້ປ້າໄດ້ ແຕ່ວ່າຄືອ້າຍວ່າຫັ້ນແຫຼະ ຈັ່ງໃດຄືບໍ່ຊ່ອຍປ້າແດ່ຫວາ? ມັນບໍ່ມີຄືດຽວ. ເອີ ມັນບໍ່ມີ ມັນບໍ່ມີຄືດຽວ. ມັນບໍ່ມີຄືກັນເນາະ. ຄືກັນບໍ່? ເອີ ຮະ ແມ່ນບໍ່? ອັນເຂົ້າ. ເອີ ເອົາ ມື້ນີ້ມີເຂົ້າສຸງເຂົ້າສານແດ່ ແລ້ວກໍຈະເປັນເລື່ອງໝໍ້ເນາະ. ມື້ນັ້ນໃຫ້ນ້ອງບຸນຕາເບິ່ງໝໍ້ແດ່ເດີ ວ່າຊັ້ນ ບາຍເບິ່ງມື້ນະ. ໃຈຮ້ອນໄດ໋ບ່າວຈິດ. ພຸດດູໄດ໋. ຈະເປັນໝໍ້ແກງໃໝ່. ເປັນໝໍ້ແກງໃໝ່ ແກງໃສ່ໜໍ່ໄມ້ຄືມື້ນີ້ເລີຍເນາະ. ຄັກປານຫຍັງເດ້ນີ້ ເບິດເທົ່ານີ້ເນາະ. ສຽງບໍ່ຈິດດັງຢູ່ແລ້ວ ບັດໃສ່ໄມແຮງຄັກເນາະ. ນ້ອງບຸນຕາຈັກແນວໃດແຫຼະ ເວົ້າດັງໆແດ່ເດີ. ນີ້ເດີ ມີໝໍ້ໃໝ່ປ້າເອີຍ ແລ້ວກໍບ່ວງເດ້ນີ້. ສະເພາະເພິ່ນຈັ່ງເວົ້າວ່າຂອງໃໝ່ນີ້ດີເບິດເນາະ. ຂອງເກົ່າກໍດີຄືກັນແຫຼະ ແມ່ນບໍ່? ບໍ່ແພ້ໃໝ່ບໍ່? ເອົາຟັງຄວາມຊັ້ນ. ມີກະທະນຳແດ່ ຫຼືວ່າພາສາບ້ານເຈົ້າເອີ້ນແນວໃດ? ໝໍ້ ໝໍ້ຄາງ ໝໍ້ຄາງ ໝໍ້ກະເບື້ອງ ໝໍ້ກະເບື້ອງບໍ່? ໝໍ້ຄາງ ໝໍ້ກະເບື້ອງ. ມີບ່ວງ ເບິ່ງ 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 ອຶບ ຂໍອະນຸຍາດນຳ. ກ່ອນອື່ນເດີພີ່ນ້ອງເດີເນາະ ແຕ່ກີ້ທາງຜູ້ຫຼັກຜູ້ໃຫຍ່ເພິ່ນນະວ່າຊິໃຫ້ບໍ່ຈິດຊື້ຖ້ວຍນຳແດ່ ແຕ່ວ່າບໍ່ຈິດມາຄິດເຫັນວ່າທາງບໍ່ຈິດນີ້ມີຖ້ວຍຂອງທາງຄູບາ ຢູ່ທາງສະຫວັນນະເຂດເນາະ ຢູ່ວັດອັນນ່າ ຫຍັງເກາະ ບໍ່ຈິດເວົ້ານະ ສຸວັນ ຫຍັງເກາະ ທ່ານີ້ແຫຼະ ມັນຫຍັງວະ ໂອ້ຍເນາະ ໂອ້ ແຕ່ເຫິງແລ້ວພີ່ນ້ອງເອີຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ອໍ ມີຖ້ວຍມີຈານງາມໄດ໋ ເບິ່ງແດ່ ເບິ່ງດູນ້ອງ ອັນນ່າ ງາມບໍ່? ງາມ ມີແຕ່ໝໍ້ງາມໆ ພີ່ນ້ອງເອີຍເນາະ. ງາມໃດ ງາມໃດ ນີ້ເດ້. ບໍ່ເປັນຫຍັງ ຄັກຢູ່ບໍ່ປ້າ? ຄັກຢູ່ເນາະ. ເຮົາເຫັນຖ້ວຍເຈົ້າແລ້ວ ໂອ້ຍ ສອງສາມໃບວ່າຊັ້ນນະ. ລູກທັບໝົດ ລູກທັບ ເອົາເທົ່າໃດທັບ ເອົາເທົ່າໃດທັບມັນກໍໝົດ. ເພິ່ນຊິບໍ່ທັບບໍ່ຊະ? ຈັກແລ້ວ ບໍ່ເຫັນທັບເຖິງເລີຍນະ. ໂອ້ ທັບບໍ່ມີເລີຍ ເອົາຊ່ອງທັບຊ່ອງ. ເຮັດໄດ້ນ້ອງບຸນຕາ ເພິ່ນຈຶ່ງບໍ່ທັບນີ້? ບໍ່ຮູ້ຄືກັນ ບໍ່ຮູ້ຄືກັນບໍ່? ບໍ່ ມີແຕ່ວ່າເຮົາບໍ່ສາມາດຫ້າມຄົນໄດ້ ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືພາວະນາບໍ່ໃຫ້ມັນເປັນແບບນັ້ນອີກເນາະ. ແມ່ນແລ້ວ ໃຜຊິຢູ່ເປັນບໍ່? ຄັນມັນເປັນໄປແລ້ວ ເຮົາກໍຊິເຮັດແນວໃດສະບັດນີ້ເນາະ. ແຕ່ວ່າຂອງໃໝ່ເນາະ ຂອງໃໝ່ຄືກັນ. ເອົາ ແຕ່ຍັງນ້ອຍຍັງບໍ່ເມື່ອຍັງເຈີເອີຍ ມີແຕ່ເຍີະແມ່ ຫຼາຍກວ່າ ມີຖ້ວຍແດ່ພີ່ນ້ອງເອີຍ ກໍເລີຍບໍ່ຈິດກໍຈັດໜັກຈັດເຕັມໃຫ້ເລີຍ. ໂອ້ຍ ມີຫຼາຍເດ້. ໂຢ ແຕ່ຂະໜາດມີແກ້ວແຂງສ່ຳໃດກໍແຕກ ມີເຫຼັກແຮງແຂງມັນແຮງຄຸດເນາະ ຄຳວ່າຄົນເຮັດນະເນາະ. ອັນນັ້ນແຫຼະຈັ່ງເວົ້ານະ. ໂຕນີ້ບໍ່ຈິດເນາະ ອຸດໜູນ ເອົາເງິນຂອງຜູ້ໃຫຍ່ເພິ່ນແຫຼະ ອຸດໜູນທາງຮ້ານບ່າວແສນເພິ່ນເນາະ. ໂຕນີ້ນະ ມີໝາກພິກນຳແດ່ເນາະ ມັນຫາກຕິຢ່າງໜຶ່ງ ມັນເຜັດໝາກພິກນະ. ເຜັດກໍບໍ່ມີກໍບໍ່ແລ້ວ. ແລ້ວກໍມີນ້ຳຕານເດີປ້າເດີ ນ້ຳມັນແດ່ ຊິແນະນຳກ່ອນ ປາແດກ. ກິນຢູ່ບໍ່ປາແດກ? ກິນແຕ່ປາຮ້າບໍ່? ຢ້ານວ່າຜູ້ສາວບໍ່ກິນປາແດກຊັ້ນດອກວ່າ. ກິນຄືກັນ ແຮງແຊບ. ແຊບບໍ່? ບໍ່ກິນບໍ່ໄດ້ເດ້ເນາະ. ມື້ໜ້າຊິໃຫ້ຕຳບັກຫຸ່ງສູ່ກິນ. ຕຳເປັນຢູ່ບໍ່? ເປັນຢູ່. ຈັກແຊບບໍ່ແຊບແຫຼະ. ເປັນຕິ ຊິຖ້າຕິຢ່າງດຽວນະ. ກະທຽມ ຊິຖ້າຕິຢ່າງດຽວ. ແລ້ວກະເບິ່ງກ່ອນເດີພີ່ນ້ອງເດີ. ຫາກຢູ່ນຳເຈົ້ານີ້ເດັກນ້ອຍບໍ່ມີເນາະ? ບໍ່ມີ. ມາມື້ນັ້ນຄືຢູ່ນຳເຈົ້າເດັກນ້ອຍນະ. ແມ່ນ. ເອົາຫຼານ ອັນນີ້ແປ້ງນົວເດີປ້າເດີ. ແປ້ງນົວຍັງຫຼາຍຢູ່ບໍ່ນຳຫາ? ຍັງນ້ອຍໜຶ່ງຢູ່. ເພິ່ນແຫຼະ ດຽວເຮົາ ອັນນ່າ ແນະນຳເຄື່ອງກັບຂອງຮຽບຮ້ອຍແລ້ວ ເຮົາກໍເວົ້ານຳອ້າຍເພິ່ນເລັກໆນ້ອຍໆ ພີ່ນ້ອງເອີຍເນາະ. ແລ້ວກໍມີເກືອເນາະ ໃສ່ຫຼາຍມັນເຄັມເດ້ນີ້ໄດ໋. ໄດ້ກິນເອງນັ້ນແຫຼະ. ມັນບໍ່ຫວານຄືນ້ຳຕານເນາະ ນ້ອງ ອັນນ່າ ປາກະປ໋ອງເນາະ ປາກະປ໋ອງເດີເນາະ. ຖືວ່າຈັດໃຫ້ຫຼາຍຢ່າງຢູ່ໄດ໋ມື້ນີ້ນະ. ມີ ເບິ່ງ ຈັດແຈງໃຫ້ຢູ່ພີ່ນ້ອງເອີຍ. ມີໄຂ່ເດີ ໄຂ່ເດີປ້າເດີ. ມີໄຂ່ນຳແດ່ ໄຂ່ແຕ່ໜຶ່ງພີ່ນ້ອງເອີຍເນາະ. ຫຼາຍຢ່າງຢູ່ ແລ້ວກະເປັນ ອັນນ່າ ຂະໜົມເນາະ. ໂອ້ ຄົນເຖົ້າກິນຂອງຫວານແຊບເດ້ນີ້ ມັກ. ເອົາ ມື້ເອົາມາຕະບິດນຳ ຈົນບໍ່ທັນຄ່ຳໝົດ ອັນນີ້ນະ. ໝົດບໍ່? ຜູ້ໃດກິນ? ຊຸມລູກນັ້ນແຫຼະ. ເຈົ້າຂອງໄດ້ກິນຢູ່ບໍ່? ຈະໄລ່ເອົາດ້ວຍ ແລ້ວບໍ່ໄດ້ກິນເລີຍ. ເກັບໄວ້ນຳແດ່ ຄືເອົາໄປຊິເກັບໄວ້ແດ່. ເພາະມັນຍັງໝົດ ໝົດແລ້ວລະເຊີງເວັ້ນ ຍັງໄດ້ກິນ. ມີແຕ່ວ່າເຊີງໄວ້ໂຕນີ້ເດ້ ໂຕນີ້ບໍ່ຈິດ ໃຫ້ຊຸເຈົ້າຈັດການເອງເດີ. ຊິບໍ່ຂໍແນະນຳຫຍັງເນາະ ມີແຕ່ວ່າຜູ້ເຮົາຢູ່ໃນເຫດການ ເຮັດແນວໃດມັນຈັ່ງຈະຢູ່ໄດ້ເນາະ. ເຮັດແນວໃດມັນຢູ່ໄດ້ກະເຮັດໄປ ຊິບໍ່ຂໍແນະນຳວ່າຕ້ອງເຊື່ອງຈັ່ງຊັ້ນຈັ່ງຊີ້ ມີແຕ່ວ່າໃຫ້ເພິ່ນຈັດການເອງເລີຍ. ເຮັດແນວໃດຈັ່ງຊິຮັກສາໄດ້ ພີ່ນ້ອງເອີຍເນາະ. ແລ້ວກະປີໂປ້ເດີ ປີໂປ້ ຄົນເຖົ້າກໍມັກຄືກັນ. ຍັງແຕ່ຜູ້ສາວຊ່ຳນ້ອຍບໍ່ມັກອັນນີ້ ມັກຢູ່ບໍ່? ມັກ. ມັກຊິເອົາຢູ່ບໍ່ດານີ້? ເອົາປະເລີຍກໍໄດ້. ບໍ່ ຜູ້ໃຫຍ່ເພິ່ນຢາກໃຫ້ເຈົ້າໄດ້ຊະ. ເອົາ ໃຫ້ກໍເອົາເນາະ. ແມ່ນ. ມີແຕ່ວ່າທາງບໍ່ຈິດຈັດແຈງມາໃຫ້ແລ້ວ. ອັນນີ້ຈະເປັນຂອງທາງນ້ອງເດີ. ໂດຍ ຂອບໃຈເດີ. ໂອເຄ ຜູ້ໃຫຍ່ເພິ່ນພຸ້ນແຫຼະ ແລ້ວກໍປີໂປ້ນຳ ແລ້ວຄືວ່າເຫັນອີຫຼ້ານຳແດ່ຜູ້ນ້ອຍນັ້ນນະເດີ. ແລ້ວກໍເອົາໃສ່ໃຫ້ເນາະ ຫຼືວ່າຊື້ມາອັນດຽວເນາະ ແຕ່ວ່າກໍນັ້ນກໍໄດ້. ເອົາ ອັນນີ້ຄືຂອງອີຫຼ້າ ຖືເມືອໄດ້ຢູ່ບໍ່? ໄດ້. ຢູ່ວ່າໜັກນະ ບໍ່ຈິດກະໂພດເນາະ. ຍອມແຫຼະບັດນີ້ເນາະ ຈະໄປເປັນລູກໃພ້ໃຜໄດ້ ຍອມຊ່ຳນີ້ບໍ່ໄດ້ເດີ. ກະແນວນີ້ແຫຼະພີ່ນ້ອງເອີຍເນາະ. ດີໃຈ ດີໃຈ. ເບິ່ງ ເບິ່ງ ແລ້ວກະຊື້ເຄື່ອງຊື້ຂອງເນາະ ຍັງເຫຼືອເງິນບໍ່ຫຼາຍພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເບິ່ງ. ໂອ້ ບໍ່ຫຼາຍແລ້ວຕິ. ຍັງຊ່ຳນີ້ແຫຼະ ເອົາຢູ່ບໍ່? ເອົາເຖີ ຄືກໍບໍ່ໄດ້ຕິ. ເບິ່ງ ເງິນບໍ່ຈິດຊື້ເຄື່ອງຊື້ຂອງເນາະພີ່ນ້ອງເນາະ. ຖືວ່າເບິດໄປຫຼາຍເຕີບໄດ໋ ແຕ່ວ່າບໍ່ຈິດໄດ້ບອກກັບທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ລະວ່າຍັງເຫຼືອເທົ່ານີ້ເທົ່ານີ້ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນກໍຈັດແຈງໃຫ້. ຫຼັງຈາກວ່າຊື້ເຄື່ອງຊື້ຂອງແລ້ວກະໃຫ້ປ້າເດີ ປ້າເດີ 100,000. ໂອເຄ ເອົາປ້າເດີ ໜູມື ເອົາປ້າເອີຍ ເອົາຂອງຜູ້ໃຫຍ່ເພິ່ນເດີ. ຂອບໃຈ. ສ່ວນອັນນີ້ເປັນຂອງນ້ອງບຸນຕາ. ໄດ້ຫຼາຍແທ້ເນາະ. ນັ້ນກະແຮງດີ ແຮງຫຼາຍແຮງດີແລ້ວບະ. ກໍແມ່ນ. ໂອເຄ ນ້ອງເອີຍ. ໂດຍ ຂອບໃຈ. ໂອເຄ ຖ່າຍຮູບກັນບາດໜຶ່ງ. ໂອເຄ ຈຳນວນ 200,000 ພີ່ນ້ອງເອີຍເນາະ. ແລ້ວກໍຂະໜົມນີ້ເດີ ຢ່າລືມເດີ. ໂດຍ ຄັນດື້ຊິໃຫ້ເບົາສະດີກິນເດ້ເນາະ. ຖືວ່າເຄື່ອງຂອງມື້ນີ້ຖືວ່າຫຼາຍ ຫຼາຍພໍສົມຄວນເດີພີ່ນ້ອງເດີເນາະ. ວັດສຸວັນທາເດີ ວັດສຸວັນທາຈັກແລ້ວບະ? ຢູ່ໃສ? ຢູ່ສະຫວັນໃດ. ວັດໃຫຍ່ນະບໍ່? ວັດໃຫຍ່ຢູ່ ແມ່ນແຫຼະ ໃນຕົວເມືອງນະ. ຢູ່ ເປັນຄູບາເດືອນເດີ. ອໍ ບໍ່ຮູ້ຈ້ະ. ບໍ່ຮູ້ບໍ່? ບໍ່ເຄີຍໄປຢູ່. ໂອ້ ແຕ່ວ່າເຄີຍໄປຢູ່? ບໍ່. ບໍ່ເຄີຍຊ້ຳເນາະ ມັນມີຫຼາຍວັດ. ວັດສຸວັນທາພີ່ນ້ອງເອີຍເນາະ. ມີແຕ່ວ່າຫຼາຍຢ່າງພໍສົມຄວນ ແລ້ວກໍມີນີ້ເດີປ້າເດີ ອັນນີ້ຂອງປ້າ ອັນນີ້ນະ. ມື້ນັ້ນໄດ້ກິນເບິດແລ້ວມື້ນະ? ໝົດແລ້ວ. ຜ່ານມາຈັກມື້ແລ້ວເຮົາ? ມື້ແລກ. ຮະ? ໝົດຕັ້ງແຕ່ມື້ແລກ. ໝົດຕັ້ງແຕ່ມື້ແລກ. ຄືວ່າແຫຼະເນາະ ກິນເຮີ້ຍ ພີ່ນ້ອງເອີຍເນາະ ກໍເບິດແລ້ວກິນ. ເອົາ ຈັ່ງໃດກໍຢ່າ ກໍດີໃຈແຫຼະ ໄຄກວ່າຊື້ມາແຫຼະ ບໍ່ມີຄົນກິນແຫຼະ ແບບເຮົາກໍ ວານນີ້ກໍມີຊານທົງກຳລົງຕະລາງພຸ້ນ. ເອົາ ມີແຕ່ວ່າຮັກສາເອົາເດີ. ກິນເທື່ອລະສາມຖົງບໍ່? ຈັກກິນຢູ່ໃສ ບໍ່ເຫັນ. ເອົາກິນໃຫ້ເນາະ. ປົກກະຕິແລ້ວຄົນຫິວເນາະ ຄົນບໍ່ມີ ອັນເພິ່ນຜູ້ລູກໆເພິ່ນຫັ້ນນະ. ບໍ່ໄດ້ເຄີຍກິນ. ເຮົາກໍຮູ້ຢູ່ດອກ. ເອົາ ມີແຕ່ວ່າ ມັນຊື້ນະ ມັນບໍ່ໄດ້ກິນ. ນຳເຄື່ອງນຳຂອງມາໃຫ້ ຖືວ່າເບິດແລ້ວເນາະ ບ່າວສາລີ. ແມ່ນ. ບໍ່ຈິໄປລືມຫຍັງລະວະເຮີ້ຍ? ບໍ່ລືມເນາະ. ມີແຕ່ວ່າໃຫ້ທາງປ້າເດີ ຍົກມືຂຶ້ນ ແລ້ວກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດເນາະ ຢູ່ທີ່ສະຫະລັດອາເມລິກາເນາະ. ອ່ະ ປ້າເອີຍ ມາ ພາກັນຍົກມືຂຶ້ນເບິດທຸກຄົນເຮົາ. ຂອບບຸນຂອບຄຸນເພິ່ນແດ່. ຂອບໃຈຫຼາຍໆ ເດີ ຂອບໃຈຫຼາຍໆ ຢູ່ດີມີແຮງ. ລວຍໆເດີ ລຳລວຍມາຊົງເອີ ນີ້ເລີຍແດ່. ດີໃຈແລ້ວນີ້ເນາະ. ດີໃຈບໍ່ປ້າ? ອ້າວ ກໍດີໃຈນັ້ນແຫຼະ. ເພື່ອຊິຫາເງິນໄດ້ຊ່ຳນີ້ນີ້ ເຮົາຊິຫາເຮັດວຽກຫຍັງນີ້ປ້າ? ຈັກແລ້ວ. ບໍ່ ບໍ່ຈັກ. ຈັກຊິຫາເຮັດວຽກຫຍັງເນາະ. ເອົາ ຖືວ່າມີນ້ຳແດ່ພີ່ນ້ອງເນາະ ນ້ຳນີ້ມີຕຸກໃຫຍ່ສອງ ຕຸກກາງສອງເນາະ. ຖືວ່າຈັດການໃຫ້ ຖືວ່າ ຢູ່ທາງໃດ? ຢູ່ສະຫວັນບໍ່? ທາງອ້າຍຫຍັງເກາະ? ອ້າຍຈ້ອຍ. ຄ້ອຍ. ອ້າຍຄ້ອຍເນາະ. ຢູ່ແຖວບ້ານຊອກ ບ້ານຊອກ. ເຄີຍໄປຢູ່ແຖວບ້ານຊອກ. ໄປສ້າງຄອບຄົວຢູ່ພຸ້ນຈັກປີແລ້ວ? 4-5 ປີແລ້ວມັ້ງ. 4-5 ປີແລ້ວເນາະ. ກໍຖືວ່າ ລາວກໍຄິດເຫັນນຳແມ່ຢູ່ນະ ພີ່ນ້ອງເນາະ ມາຢ້ຽມເລື້ອຍຢູ່ຫວາ? ເອີ ເລື້ອຍໆຢູ່ ເລື້ອຍໆຢູ່ເນາະ. ເຮັດຫຍັງຢູ່ບ້ານ? ເຮັດໄຮ່ເຮັດນາ ເຮັດໄຮ່ຢູ່ນາຄືກັນເນາະ. ກໍເພິ່ນວ່າຊິເມືອມື້ອື່ນນີ້. ຜູ້ນີ້ເພິ່ນມາຍັງວ່າອຸ່ນໃຈແດ່ເນາະ. ຄັນເພິ່ນເມືອນີ້ ນີ້ແຫຼະ ອັນເປັນຕາກິນເດ້ນະ. ໂອ້ຍ ເອີ ມັນໄປຢູ່ໄກ ພໍໄດ້ໃສ່ໄຟເພິ່ງ. ເອີ ເປັນຈັ່ງໃດອ້າຍ ເຫັນແບບນີ້ຮູ້ສຶກແນວໃດຕອນນີ້? ກໍດີໃຈນຳເພິ່ນຢູ່. ດີໃຈເນາະ. ເອີ ເຄີຍມີຄົນມາໃຫ້ຢູ່ບໍ່ແບບຊີ້? ບໍ່ ໃຜຊິເອົາມາຈັກເທື່ອບໍ່? ຖືວ່າຄັ້ງແລກ ເຂົາໃຈເທົ່ານັ້ນແຫຼະ. ເຄີຍຄິດຢູ່ບໍ່ ແບບວ່າ ເອີ ຊິນັ້ນນີ້ກັບແມ່ ນັ້ນນີ້ ແບບຢາກຊ່ອຍແມ່ ຈັ່ງຊັ້ນຈັ່ງຊີ້ ຄິດຢູ່ບໍ່? ຄິດຢູ່ເນາະ. ເອີ ກໍຄິດ ຄິດສະເໝີນັ້ນແຫຼະ ແຕ່ບໍ່ມີເງິນ. ບໍ່ມີເງິນເນາະ. ເພິ່ນກໍດີໃຈນຳເພິ່ນວ່າ ພີ່ນ້ອງເອີຍເນາະ. ເອີ ຄືວ່າຫັ້ນແຫຼະເດີເນາະ ກໍຈັ່ງວ່າສາທຸ ຂໍໃຫ້ມີຊ່ຳນີ້ ແລ້ວກໍຂໍໃຫ້ມີຫຼາຍກວ່ານີ້ ບໍ່ຈິດນະ ຢາກໃຫ້ລາວໄດ້ຫຼາຍກວ່ານີ້. ໂດຍໆ ກໍຢາກໃຫ້ມາອີກຢູ່ບໍ່ ຜູ້ເປັນລູກວ່າ? ເອີ ໃຫ້ມາ. ເອີ ເຮົາຕ້ອງຖາມແບບນີ້ກ່ອນໄດ໋ເນາະ. ເອີ ຢ້ານວ່າ ເອີຍ ມາໃຫ້ເຮັດຫຍັງ ຂ້ອຍເບິ່ງຢູ່ ວ່າຊັ້ນນະ. ສຳລັບບໍ່ຈິດນະ ຫຼາຍຄົນມາເບິ່ງຊ່ວຍກັນແຮງດີເດີ. ເອີ ບອກໄວ້ ຢ້ານວ່າບໍ່ຈິດກໍບໍ່ໄດ້ແບບລົບຫຼູ່ທັງລູກທັງເຕົ້າເນາະ ເພາະວ່າເຂົ້າໃຈຢູ່ເດ້ວ່າເຮົາກໍບໍ່ມີຄືກັນ. ກໍເລີຍວ່າ ເອີ ຫຼາຍຄົນມາໃຫ້ທັງພໍ່ທັງແມ່ເຮົາ ເຮົາແຮງດີໃຈຫັ້ນນະ. ແມ່ນ ກໍບອກໄວ້ນະ ຢ້ານວ່າ ເອີ ປະໝາດລູກລາວບໍ່? ບໍ່ໄດ້ປະໝາດເດີເນາະ ບໍ່ໄດ້ປະໝາດ. ເຮັດໄດ້ຊະ ເຮົາມັນບໍ່ມີ ກະແບບນີ້ແຫຼະພີ່ນ້ອງເອີຍ. ແຕ່ກະບາດນີ້ກະຂໍໃຫ້ມີເລື້ອຍໆ ບາດນີ້ເນາະປ້າ. ເອີ ເອີ ມື້ໜ້າຊິໃຫ້ນ້ອງບຸນຕາຂຶ້ນໄປສ້ອມແຊມຫຼັງຄາ ຂຶ້ນບໍ່? ຂຶ້ນ. ຂຶ້ນພີ່ນ້ອງເອີຍເນາະ. ເອີ ຄະແນນປ້າໄດ້ແລ້ວເນາະ ຄະແນນປ້າໄດ້ເນາະ. ແມ່ນ. ດີໃຈແລ້ວ ດີໃຈແລ້ວ. ພີ່ນ້ອງເອີຍເນາະ ພຸ້ນແຫຼະ ແນວໃດກໍຕາມແຕ່ ມີແຕ່ວ່າຊ່ວງນີ້ເຮົາກະຊິໄດ້ພໍ້ກັນເລື້ອຍຢູ່ ຄັນວ່າທາງປ້າເພິ່ນມີບຸນວາສະໜາເນາະ. ໂດຍ. ກະຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ດີໃຈ ດີໃຈ. ເພື່ອຊິກິນເບິດນີ້ກະຟັງເບິ່ງວ່າເຂົ້າສານ 50 ໂລເຮົານີ້ຊິປະມານຈັກມື້ເນາະ? ປະມານທິດໜຶ່ງປະ? ທິດໜຶ່ງ. ເອົ້າ ຄັນແບບລູກລາວເອົາໄປຂາຍເດ້. ກໍອັນນັ້ນແຫຼະ ຈັ່ງວ່າພະຍາຍາມເນາະ ພະຍາຍາມເບິ່ງ. ກໍບໍ່ໄປດອກອັນນີ້. ພະຍາຍາມເບິ່ງຫັ້ນແຫຼະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກະ ເພິ່ນຮູ້ຢູ່ຫັ້ນນະວ່າ ເອີ ສະຖານະການຄອບຄົວເປັນແນວໃດ ແຕ່ວ່າເພິ່ນກໍຢາກໃຫ້ ເຫັນບໍ່? ເພິ່ນຈຶ່ງວ່າ ເອົ້າ ຈັດການມາໃຫ້ ມີແຕ່ວ່າ ບໍ່ຈິດກໍບໍ່ຂໍເວົ້າຫຍັງຫຼາຍ ມີແຕ່ວ່າໃຫ້ເພິ່ນດູແລເອົາເອງ ເຮັດແນວໃດມັນຈັ່ງຊິຢູ່ເນາະ ເຮັດຈັ່ງໃດມັນຈັ່ງຊິໄດ້ກິນເຕັມປາກເຕັມຄຳຫັ້ນແຫຼະ. ມື້ເຊົ້ານີ້ກິນກັບຫຍັງຊັ້ນ? ເອົາ ອັນລູກໄດ້ງູສິງ ໄດ້ກິນເຈ ງູສິງ. ນ້ອງເດ້ຊັ້ນ ກິນເຂົ້າກັບຫຍັງ? ອັນ ຫຍັງວະ ລືມລະ ຄືວ່າ ໄຂ່ ໄຂ່ເນາະ. ແມ່ນ. ມື້ນີ້ອ້າຍຍັງບໍ່ໄດ້ກິນເຂົ້າ ດຽວຊິໄປໃຫ້ນ້ອງຕຳແຈ່ວສູ່ກິນ ໄດ້ບໍ່? ໄດ້ ແຈ່ວປາແດກກິນບໍ່? ໄດ້ ບໍ່ຫ່າງເຫີນ ບໍ່ຫ່າງເຫີນນະວ່າ ເຮີ້ຍ ແຈ່ວປາແດກເນາະ. ແຈ່ວໝາກພິກກໍໄດ້ໄປ. ເວົ້າຫຍອກນ້ອງເພິ່ນ ກິນມາແລ້ວ ກິນມາແລ້ວ. ເວົ້າບໍ່ຊ່າງ ບາງຄັ້ງບາງຄາວ ຄັນວ່າວຽກການງານເຮົາມັນຢູ່ທາງນີ້ເລື້ອຍເນາະ ເຮົາກໍຊິໄດ້ເພິ່ງສີໄມ້ລາຍມືໃນການເຮັດກັບເຂົ້າກັບນ້ຳນ້ອງເພິ່ນໄດ໋ເນາະ. ຫາກຊ່ວງນີ້ກໍຢູ່ເຮືອນຕະຫຼອດຢູ່ຊ່ວງນີ້ເນາະ. ແມ່ນ ຢູ່ເຮືອນຕະຫຼອດ. ກ້າຍາວໄດ້ກ້ານັ້ນ? ຍັງບໍ່ຍາວປານໃດ. ຊ່ຳໃດນີ້? ຍັງບໍ່ຊ່ຳ ປະມານນັ້ນແຫຼະ. ສະແດງວ່າຍັງເຫິງຢູ່ຊະ ພີ່ນ້ອງເອີຍເນາະ. ມັນບໍ່ຕົກໃສ່. ຢ້ານແຕ່ຝົນຕົກຫ້ຳ ມັນຢ້ານແຕ່ຝົນບໍ່ຕົກໃສ່ເນາະ. ເອົາ ນັ້ນແຫຼະພີ່ນ້ອງ ມີແຕ່ວ່າເລື່ອງເຮືອນເລື່ອງຊານນີ້ກະເບິ່ງໄປຟັງໄປ. ສຳລັບທາງບໍ່ຈິດນີ້ກະໄດ້ຊ່ຳນີ້ ບໍ່ຈິດກະດີໃຈແລ້ວເນາະ. ເຫັນທາງປ້າເພິ່ນໄດ້ ບໍ່ຈິດກະດີໃຈແລ້ວ. ມີແຕ່ວ່າເລື່ອງເຮືອນເລື່ອງຊານນີ້ ໃຫ້ພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງເດີພີ່ນ້ອງເດີເນາະ. ສຳລັບແມ່ແປ້ນນີ້ໄດ້ຢູ່ ແມ່ແປ້ນນີ້ເນາະ. ແມ່ແປ້ນນີ້ໄດ້ ແຕ່ວ່າຄັນຊິໃຫ້ສ້ອມແຊມ ໃສ່ຫຼັງຄາໃໝ່ນີ້ກະ ມັນເບິດໄດ້ເດ້ເນາະອ້າຍເນາະ ແບບຊິຍົວມັນເນາະ ກັບຂາວຄິວມັນຫັ້ນນະ. ເບິດຫຼາຍເຕີບແລ້ວນີ້ເນາະ. ລືມຖາມ ແບບຝົນຕົກລົງມາ ບໍ່ຢ້ານມັນໄຟຊັອດບໍ່ນະ? ຈັກແມັດ ຈັກແມັດ? ນັ້ນເດ້ ມັນມີກະດານໄຟບໍ່? ໄຟບໍ່? 9 ຄູນ 9 ເລີຍບໍ່? ແມ່ນລະມາ. ແມ່ນບໍ່? 9 ກໍແມັດນະ. ທາງຍາວເລີຍເນາະ. ເອົາ ປ່ຽນທ່າ ບໍ່ເປັນຫຍັງເນາະ ມີແຕ່ 9 ຄູນ 9 ໃຫ້ FC ເບິ່ງເນາະ ລະຫວ່າງ ຖ້າຫາກວ່າເພິ່ນ ບຸນຂອງເພິ່ນເດີພີ່ນ້ອງເດີເນາະ ຍັງພໍມີຢູ່ບໍ່ ປຸກແບບກະຕ໊ອບນ້ອຍຢູ່ຂ້າງໆທາງນີ້ ຢູ່ຂ້າງໆເດີ່ນນີ້? ພໍໄດ້ຢູ່ດອກ ຂ້າງໆເຮືອນຢູ່. ເຈົ້າມີຄວາມຄິດແນວໃດ? ສົມມຸດວ່າເຈົ້ານີ້ ມີຄວາມຄິດແນວໃດ ໃນເລື່ອງ ຖ້າຫາກວ່າປຸກກະຕ໊ອບຢູ່ຂ້າງໆນີ້ ເຫັນດີນຳຢູ່ບໍ່? ເຫັນດີຢູ່ ແຕ່ເຮືອນນີ້ລະ ມັນຊິດໍ ຕ້ອງມ້າງເລີຍເຮືອນ. ຕ້ອງມ້າງກ່ອນບໍ່? ໂອ້ ໄມ້ມັນຈະເສຍນະ ຖ້າໄມ້ດີກໍເອົາໄວ້ນະ ໄວ້ໃຊ້ ຖ້າບໍ່ມ້າງມັນຈະເສຍໝົດ ຊິບໍ່ໄດ້ຫຍັງ. ເວົ້າບໍ່ຊ່າງ ລາງເທື່ອທີ່ເຮົາມ້າງແລ້ວເອົາໄມ້ເກົ່າເນາະ. ເອົາໄມ້ເກົ່າກໍເຮັດເຮືອນນ້ອຍກໍໄດ້ເຮັດສາມຫ້ອງ ເຂົາເວົ້ານະ. ເຮັດສອງຫ້ອງລະບໍ່ໄດ້ ຄະລຳ. ໂອ້ ເຮັດໄດ້ຈັ່ງວ່ານັ້ນນະ. ເອົາໄມ້ເກົ່າເຮັດໄດ້ ກັບເຮັດເຮືອນນ້ອຍນະ ນ້ອຍກໍຕາມ ຄະແລມສາມຫ້ອງອັນເກົ່າ ຄຳເອົາໄມ້ເກົ່ານະ ມັນໄດ້ສາມຫ້ອງຄືເກົ່າ. ຄຳໄມ້ ນ້ອຍກໍບໍ່ກ່ຽວ. ນ້ອຍກໍບໍ່ກ່ຽວ ຄະແລມສາມຫ້ອງ. ໄດ້ຢູ່ ໄມ້ເກົ່ານັ້ນນະ ນ້ອຍກວ່າເຮືອນເກົ່ານະ ສອງຫ້ອງນະ ແມ່ນຄະລຳ. ຄະລຳເຮັດບໍ່ໄດ້. ເຂົ້າໃຈ ເຂົ້າໃຈ ມີແຕ່ວ່າ ໃຫ້ເພິ່ນບິແບ່ງໃຫ້ໄດ້ຊ່າງເນາະ ເພິ່ນຊິຈັກຢູ່ດອກເນາະ ຄັນວ່າມີເງິນມີງົບເນາະ. ໂດຍ ມ້າງອອກແລ້ວກໍໄປປຸກບ່ອນໃໝ່ ຫຼືວ່າຢູ່ແຖວໆນີ້ແຫຼະ. ອັນນີ້ຄືເວົ້າຖ້າຫາກວ່າມີງົບເດີ. ຄັນວ່າມີນີ້ແຮ່ງດີໃຈບໍ່ນີ້? ດີ ຢ້ານວ່າບໍ່ໃຫ້ເຮັດແບບນີ້ນະ. ກະສາທຸເນາະ. ຂໍໃຫ້ບຸນເຈົ້າມາຮອດເດີປ້າເອີຍເນາະ. ກະບໍ່ຈິດກະເຫັນຜູ້ໃຫຍ່ເພິ່ນຊ່ອຍຊ່ຳນີ້ ແລ້ວກະເອົາວ່າມາອີກກ່ອນ ລາງເທື່ອລາງທີ ເວົ້າບໍ່ຊ່າງເນາະ ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເພິ່ນເບິ່ງແລ້ວ ເອົ້າ ຂ້ອຍກໍຢາກຊ່ອຍລາວເດ້ບໍ່ຈິດເນາະ. FC ເພິ່ນ ຜູ້ເພິ່ນບໍ່ມີກໍ ເອົ້າ ຜູ້ເລັກຜູ້ນ້ອຍຊະບໍ່ຈິດເອີຍ. ຫຼາຍຄົນແມ່ນດີຄືວ່າຫັ້ນແຫຼະ ເພິ່ນວ່າສາມັກຄີກັນໄວ້ເນາະ. ນ້ອງໆນີ້ກໍສາມັກຄີເຫື່ອແຮງເນາະ. ກໍຄືຊິໄດ້ພໍ້ກັນເລື້ອຍຢູ່ພີ່ນ້ອງເອີຍ. ກະຊິປະມານນີ້ແຫຼະ ກະຊິບໍ່ເວົ້າຫຍັງຫຼາຍໃນເລື່ອງເຮືອນເລື່ອງຊານ ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງກັນເອງເດີພີ່ນ້ອງເດີ. ຜູ້ແລະເຮົາມີແຕ່ວ່ານັ່ງຢູ່ນີ້ແຫຼະເດີ ທັງອັນນ່າປ້າເດີ. ຈັ່ງໃດກໍໄດ້ ຜູ້ແລະໃຫ້ກັບນ້ອງໄປຢືດເສັ້ນຢືດສາຍກ່ອນຈັກເລັກຈັກໜ້ອຍ ແລ້ວກະທັງອ້າຍເພິ່ນກໍຊິມາຖາມໄຖ່ເຈົ້າຄືກັນເນາະ. ສູ້ ເອົາ ດີໃຈນຳ ມີແຕ່ວ່າເຮົາເອງກໍຊິຢູ່ແຖວໆນີ້ແຫຼະ ຍັງບໍ່ທັນໄດ້ເມືອດອກເນາະ. ຖ້າໃຫ້ຜູ້ເຂົາເຈົ້າຍັງບໍ່ທັນໄດ້ເຄີຍມາກ່ອນ ໃຫ້ຖາມໄຖ່ກ່ອນເນາະ. ນັ່ງຢູ່ນີ້ແຫຼະ ທັງອ້າຍເນາະ. ໄປ ເຮົາໄປຢືດເສັ້ນຢືດສາຍກ່ອນຈັກໜ້ອຍ. ຢືດຕຽງ ຢືດຕຽງກ່ອນຈັກໜ້ອຍ. ໂອ້ ຢູ່ນີ້ເດີ ນ້ອງບຸນຕາ ຢ່າລືມເດີ. ໂດຍ ເອົາ ພີ່ນ້ອງເອີຍ ກະຊິປະມານນີ້ແຫຼະ. ມາ ນ້ອງຂໍອະນຸຍາດເນາະ. ໂອເຄ ມາ ອ້າຍຂໍຖ່າຍຮູບບາດໜຶ່ງເດີ. ໄດ້ ໜຶ່ງ ສອງ ສາມ ໄດ້ແຫຼະ ໄປ. ກະຄືຊິປະມານນີ້ພີ່ນ້ອງເອີຍ. ໄປນ້ອງລົງກ່ອນ ດຽວຊິພາ FC ເອົ້າ ນ້ອງເອີຍ ລືມຊັ້ນ. ສຽບກ່ອນບາດໜຶ່ງ. ຊິໃຫ້ນ້ອງບຸນຕາເພິ່ນເລາະລອບໆແດ່ເດີ. ເລາະເລີນເພິ່ນກ່ອນ ວ່າສາມາດແນະນຳຜູ້ຫຼັກຜູ້ໃຫຍ່ FC ໄດ້ບໍ່ ນ້ອງບຸນຕາ ຈັກຢູ່ບໍ່ທີ່ທາງເພິ່ນຮອດໃສ? ຍັງ. ຮະ? ຍັງບໍ່ຮູ້ຈັກ. ຍັງບໍ່ຮູ້ຈັກ. ແມ່ນ. ວ້າຍ ເປັນ ນ້ອງຈັບກ່ອນ ອັນ ນີ້ ຈັບກ້ອງໃຫ້ອ້າຍໜ້ອຍແປັບໜຶ່ງ. ໂອເຄ ໂອ້ ຫາກໄມ້ເສົາກັບບາງສິ່ງບາງຢ່າງກໍພໍຊິໄດ້ຢູ່ເນາະ. ແມ່ນ. ພໍຊິໄດ້ຢູ່ ແຕ່ວ່າ ມີແຕ່ຫຼັງຄາແຫຼະນະ ຫຼັງຄາກັບຝາເນາະ ບໍ່ໄດ້ເນາະ. ແມ່ນ. ບາງສິ່ງບາງຢ່າງກໍໜ້າຈະໄດ້ຢູ່ມາແຫຼະ. ໄປ ເຮົາພາເລາະ ຮອດໃສທີ່ທາງ ມາມື້ນັ້ນບໍ່ໄດ້ເລາະເດ້ພີ່ນ້ອງເອີຍ. ແມ່ນບໍ່? ຮອດພຸ້ນບໍ່? ແມ່ນເດ້ນີ້ເນາະ. ບໍ່ແມ່ນເດ້. ຫຶ? ມີແຕ່ສາຂານີ້. ໃສນ້ອງ? ພື້ນທີ່ມີແຕ່ແຖວນີ້ ທາງສວນ. ເດີໆໆ ນີ້ເນາະ. ແມ່ນ. ຂ້າງນີ້ແມ່ນບໍ່? ແມ່ນເດ້ ແຕ່ຂ້າງສວນ. ຂ້າງສວນບໍ່? ຂ້າງສວນມາຊີ້. ແມ່ນ. ແລ້ວກໍຮອດໃສເຮົາ? ພຸ້ນເດ້ ເຫັນບໍ່? ຮອດຮົ້ວພຸ້ນເດ້ພີ່ນ້ອງ. ແມ່ນເນາະ ຮອດຮົ້ວ. ເປັນສວນເດີພີ່ນ້ອງ ແປັບໜຶ່ງເດີ. ແຕ່ພຸ້ນນະບໍ່ແມ່ນເນາະ. ບໍ່ແມ່ນ. ອັນນັ້ນກິນເຂົ້າ. ມັນກໍຍັງຕ້ອງ ກໍຍັງຕ້ອງໄດ້ມ້າງຄືເກົ່າເນາະນ້ອງເນາະ. ແມ່ນ. ແຕ່ວ່າຍັງຕ້ອງໄດ້ມ້າງຄືເກົ່າ ຄັນວ່າຊິເຮັດກະຕ໊ອບລົງມານອນຢູ່ລຸ່ມຫັ້ນນະເນາະ. ແມ່ນ ຕ້ອງໄດ້ມ້າງ. ມັນເປັນຫຍັງພີ່ນ້ອງ ບ່າວຈິດຈຶ່ງເວົ້າແນວນີ້ເນາະ. ແນວນີ້ກໍໄດ້ ແຈ້ງໆ. ເປັນຫຍັງບ່າວຈິດຈຶ່ງເວົ້າແນວນີ້ ເພາະວ່າຄັນເຮົາຊິປົບໄປນອນຢູ່ຂ້າງໃດຂ້າງໃດກະຮົ່ວຄືເກົ່າແມ່ນບໍ່? ແມ່ນ. ຫຼັງຄາມັນໝົດເລີຍ. ເບິດເນາະ. ແມ່ນ. ຄັນຊິປົບລົງມານອນຢູ່ຕາລ່າງ ເຈົ້າຄິດວ່າແນວໃດ? ບໍ່ໄດ້ ຄືວ່າບໍ່ໄດ້? ກະບໍ່ໄດ້. ຝົນຕົກລົງມາຕິ ຝົນຕົກກະຮົ່ວຄືເກົ່າແຫຼະ. ຝົນຕົກລົງມາແລ້ວມັນຊິຮົ່ວອີກພີ່ນ້ອງເອີຍ. ແມ່ນ. ແຕ່ວ່າຄວາມໂຊກດີຂອງລາວນີ້ ໄຟຟ້າໄດ້ຢູ່. ແມ່ນ ໄດ້ຢູ່ ແຕ່ວ່າແບບຝົນຕົກມາເດ້ ກະຢ້ານໄຟຟ້າແຫຼະ ໄຟຊັອດ. ແຕ່ວ່າເລື່ອງຝົນຕົກນີ້ຢ້ານໄຟຟ້າເດີພີ່ນ້ອງເດີເນາະ ຢ້ານມັນຖືກກະດານໄຟ ແລ້ວຢ້ານມັນຊັອດເນາະ. ແມ່ນ. ຢ້ານມັນຊັອດ ແລ້ວກະ ໂອ້ຍ ຫຼາຍຢ່າງຫຼາຍແນວຢູ່. ແຕ່ວ່າເລື່ອງນ້ຳລາວນີ້ເປັນຈັ່ງໃດນ້ອງ? ອັນເລື່ອງນ້ຳບໍ? ເຮົາກິນນ້ຳບາດານ ເພາະວ່າໄດຕາຍອີກແຫຼະ. ເລື່ອງນ້ຳກິນນະ ກິນນ້ຳບາດານ ແຕ່ວ່ານ້ຳໃຊ້ເຮົາເດ້? ແມ່ນ. ຄືວ່າໄດນັ້ນມັນເປັນສາມາດ ມັນເປັນໄດນັ້ນນີ້ເນາະ. ແມ່ນ. ມັນຕາຍບໍ່? ມັນຕາຍ. ນ້ຳລາວໄປຫາຂໍເອົາຂອງເຂົາເຈົ້າ. ແມ່ນ. ໄປຫາຂໍເອົານຳເຂົາເຈົ້າເດີພີ່ນ້ອງເດີ ເລື່ອງນ້ຳເລື່ອງໃນນີ້ ໄດ້ແຕ່ໄຟ ຍັງໂຊກດີທີ່ມີໄຟ. ເລື່ອງນ້ຳນະ ກະຊິແພງຢູ່ ກະບໍ່ແພງສ່ຳໄຟເນາະ. ກະເຮົາກະສາມາດຄິດນຳຫຼັງໄດ້ພີ່ນ້ອງເນາະ. ແຕ່ວ່າສິ່ງທີ່ໜັກທີ່ສຸດ ຄືໃນເລື່ອງບ່ອນຢູ່ບ່ອນເຊົາລາວນີ້ແຫຼະ ບ່າວຈິດຈຶ່ງວ່າ ສາທຸເດີ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ຄລິບນີ້ກະຄັນວ່າ FC ເນາະ ເປັນຈັ່ງໃດເຫັນດີນຳ ກະຄອມເມັນກັນເຂົ້າມາເນາະ. ເຫັນດີກະວ່າເຫັນດີເດີພີ່ນ້ອງເດີເນາະ. ທາງນ້ອງຄິດວ່າຈັ່ງໃດ? ເຫັນດີ ເຂົ້າມາຊ່ວຍເຫຼືອແດ່. ຢາກໃຫ້ປ້າໄດ້ບໍ່? ແມ່ນ ຢາກໃຫ້ປ້າໄດ້. ນັ້ນແຫຼະພີ່ນ້ອງເອີຍເນາະ. ປ້າໄດ້ກໍດີໃຈນະ. ປ້າໄດ້ກໍດີໃຈ. ແມ່ນ. ເຈົ້າຂອງໄດ້ເດ້ຊະ? ກໍດີໃຈຄືກັນ. ເຈົ້າຂອງຢາກໄດ້ຫຍັງເຈົ້າຂອງ? ໄດ້ຫຼັງຄາເຮືອນໃໝ່ກໍດີລະ. ເຈົ້ານະ? ແມ່ນ. ເອົາ ມັນເປັນແນວໃດ? ກໍແບບຫຼັງຄາມັນຊິໄປແລ້ວ ຄົນທົ່ວ. ມັນເປັນສັງກະສີບໍ່? ແມ່ນ ສັງກະສີ ແຕ່ມັນເກົ່າແລ້ວ. ໂອ້ ໄດ້ຫຼັງຄາກໍດີໃຈແລ້ວ. ແມ່ນ. ເອົາ ຊະ ເອົາ ຂໍໃຫ້ບຸນວາສະໜາມີ. ໂດຍ. ຂໍໃຫ້ບຸນວາສະໜາມີພີ່ນ້ອງເດີເນາະ ທາງນ້ອງບຸນຕາ ແມ່ປ້າເພິ່ນເນາະ ຄືຊິປະມານນີ້ແຫຼະເຮົາ. ໄປຊະໄປ ຈັ່ງໃດກໍໄດ້ ໄປລົດໄປລາເຮົາພຸ້ນແຫຼະ. ໂດຍ ຫຼືວ່າຈັ່ງໃດກໍວ່າກັນອີກເທື່ອ. ມາລະ ເອົາໄມ້ມາເລີຍ. ໂອເຄ ໄປຊະພີ່ນ້ອງເອີຍ ໄປເອົາໄມ້ໄປສົ່ງບ່າວສາລີກ່ອນ ບ່າວຈິດນັ້ນ. ຖ່າຍຢູ່ນີ້ເດີປ້າເດີ. ຖືກ່ອນ. ໂອເຄ ຂອບໃຈ. ດຽວບ່າວແສນເພິ່ນຍັງຊິມາຢູ່ເນາະ ໃຫ້ເພິ່ນມາຖ່າຍກ່ອນພີ່ນ້ອງ. ລາງເທື່ອລາງທີ ບຸນວາສະໜາມີຜູ້ຫຼັກຜູ້ໃຫຍ່ທາງຊ່ອງບ່າວແສນ ຫຼືວ່າຫຼາຍໆຊ່ອງເນາະ ເຂົ້າມາຖ່າຍ ກະຊິ ອັນນ່າ ມີໂອກາດເຫັນຫຼາຍເນາະ. ມີແຕ່ວ່າຂໍຂອບບຸນຂອບຄຸນຫຼາຍໆເດີ ຂໍຂອບບຸນຂອບຄຸນຫຼາຍໆ ທາງຜູ້ຫຼັກຜູ້ໃຫຍ່ເອີຍເນາະ ໃຫ້ກັບທາງບ່າວຈິດເປັນສະພານບຸນໃຫ້ກໍໄດ້ ຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບທຸກປະການ. ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ.